ສະບາຍດີເນາະ, ມື້ນີ້ກໍຊິມາຊາໝາກຂະແຫຼນໃຫ້ທຸກຄົນໄດ້ເບິ່ງເນາະ. ໝາກຂະແຫຼນ ຕ່າງບ້ານບໍ່ຈັກວ່າເຂົາເອີ້ນວ່າໝາກຫຍັງ. ອຸປະກອນກໍມີໝາກເຜັດ ໂອ້ ຕໍ່ໄປກໍຊິຕຳເລີຍເນາະ. ເກີ ເກີໃສ່ນຳ. ກະທຽມເນາະນີ້. ໃສ່ປາແດກນຳ ເພື່ອຄວາມແຊບ. ນີ້ເນາະ ເຄື່ອງປຸງມັນກະສຳເລັດແລ້ວ. ຕໍ່ໄປກໍຊິແກະໝາກຂະແຫຼນໃສ່ເລີຍ. ນີ້ເນາະ. ປີນີ້ເປັນປີແລກແລ້ວທີ່ໝາກຂະແຫຼນເປັນແຕ່ຫົວປີນີ້. ຂ້ອຍເປັນຄົນມັກກິນສົ້ມເນາະ, ແຕ່ລະມື້ຕ້ອງໄດ້ກິນສົ້ມນະ, ຖ້າບໍ່ໄດ້ກິນສົ້ມນີ້ບໍ່ມີແຮງ. ຮອດຂັ້ນຕອນຕຳເນາະ. ໃສ່ນ້ຳຕານອີກຈັກໜ້ອຍ ເພື່ອໃຫ້ລົດຊາດມັນແຊບ. ມາ ເຖິງເວລາກິນແລ້ວ ນີ້ເນາະ. ຂ້ອຍເປັນຄົນມັກເຜັດເນາະ ມີແຕ່ໄປໄຫວ້ມາຊາຢູ່ດອກ. ອື່ນໃດເນາະ ໂນຍ ຂ້ອຍຂໍໃຫຍ່ກິນຜັກຊີ ຜູ້ໃດຂໍນ້ອຍກິນເທື່ອລະລູກ. ແຊບພີ່ນ້ອງ ແຊບ. ຢູ່ບ້ານວ່າງໆກໍຫາຊົມກິນເນາະ. ສາຍຊົມຢູ່ແລ້ວ. ຂໍຈົບພຽງເທົ່ານີ້ເນາະ. ກິນໃຫ້ມັນອີ່ມຂ້າງໃນກ່ອນ ກິນແບບສະໃຈນະ.